ເຂົ້າມາ. ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ຍຳແລ້ວອືນເລີຍ. ຍຳແລ້ວກໍອືນເລີຍ. ໂດຍ. ເລີຍ ສະໂລແກນ. ຜູ້ນັ້ນຢູ່ບໍ່? ໂອ້ ນ້ອງທົ່ງບໍ່? ຢູ່ບໍ່? ບໍ່ໄດ້ມີປ້າຍຕິດປະກາດຂາຍປະກາດຫຍັງຕິ? ບໍ່ ບໍ່ມີໃດ. ຮະ? ບໍ່ມີ ບໍ່ມີໃດ ບໍ່ມີ. ເວົ້າຂ້າງນີ້ເດ້. ບໍ່ ບໍ່ມີນະ. ນຶກວ່າ 450,000 ໄປຈັກ. ໃສ ບໍ່ມີນະ. ຕອນນີ້ 350,000 ຕອນນີ້ຄັນວ່າ. ໂອ້ຍ ບໍ່ມີນະ. ຮະ? 250,000 ບໍ່? ໂອ້ຍ ເວົ້າໄປແຫຼະນັ້ນນະ. ບໍ່ ສົມບັດ ບໍ່ມີນະ ນີ້ຊິຕິດປ້າຍຂາຍ ບໍ່ມີນະ. ຄັນເລກກອງເຕີມັນມີຢູ່ ກອງເຕີໄຟມີ. ບໍ່ມີນະ. ໂອ້ຍ. ເຄີຍມີຄວາມຄິດບໍ່? ບໍ່. ຢາກຂາຍບໍ່? ຢ່າງນ້ອຍແບບວ່າ ບາງທີມັນຂະມັງ ມັນບໍ່ມີເງິນໃຊ້ເງິນຈ່າຍ ແບບຈຳເປັນນີ້ນະ ແບບນອນຄິດເອົາ ແຮງ ແຮງເຕັມໂຕນະ ຊິໄປຂາຍບໍ່ ບໍ່ມີດອກ. ໄປຫາດີກວ່ານະ ຫາຢູ່ຄູ່ມື້ນີ້ກໍຍັງ ບໍ່ເຄີຍຄິດແນວນັ້ນດອກ. ບໍ່ເຄີຍຄິດແນວນັ້ນດອກ. ດີ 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 ດີ. ບໍ່ເຄີຍ ແບບວ່າເພິ່ນ ແບບວ່າອັນຜູ້ໃຫຍ່ເພິ່ນຊ່ອຍມາກໍບໍ່ເຄີຍເປັນແນວນີ້ ບໍ່ເຄີຍຊ່ອຍ ບໍ່ເຄີຍອັນນັ້ນດອກ ບໍ່ເຄີຍຊິວ່າຊິຄິດວ່າຈະຂາຍນັ້ນ ບໍ່ຄິດ. ສຸດຍອດ ສຸດຍອດ. ບໍ່ເຄີຍຄິດ. ອາຫານຫຼັກເປັນແຈ່ວ. ເບິ່ງໃນມິກ ໂອ້ ສະເພາະຈັ່ງຫຸ່ນດີນີ້ແຫຼະນີ້ ກະບາດເຈົ້າ ເຖິງຊິບໍ່ມີເງິນກິນ ຊື້ກິນເຂົ້າກໍຢ່າ ບໍ່ມີຄຳວ່າຂາຍບ້ານແມ່ນບໍ່? ບໍ່. ໂອເຄ ສິບເລີຍ ສິບເລີຍ. ໂຕ ເຮັດຫຍັງຢູ່ນີ້? ກຳລັງເຮັດຫຍັງກິນນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ສະບາຍດີເດີ ເດີ. ສະບາຍດີ. ໂອ້ ດີແຮງ ດີແຮງ. ມີນ້ອງບໍ່? ໂອ້ ງາມເນາະ ເຮືອນຫຼັງນີ້ກະ. ໂອ້ຍ ມາໃໝ່ບໍ່? ມາໃໝ່ ຕະກີ້ບໍ່ທັນມີດອກນີ້. ດູລາມາເຮົາ. ອ່ະ ພີ່ນ້ອງ ທັກທາຍສະບາຍດີຕອນຄ່ຳມືດ ມືດຫູມືດຕາ. ບ່າວລີເຂົ້າມາ ມາບ້ານສາຍບຸນມື້ນີ້ ພີ່ນ້ອງເອີຍເນາະ. ເຂົ້າມາໝູ່ບ້ານນ້ອງທົງ ສຳລັບພີ່ນ້ອງຈື່ໄດ້ກໍໄດ້ ນ້ອງທົງ ເອື້ອຍຫຼ້າອ້ວນ ເອື້ອຍເກສາ ເອື້ອຍຕຸກ. ໝູ່ບ້ານນີ້ ມື້ລີມາ ບ່າວລີມາມື້ກ່ອນໆ ກ່ອນອີກຊ່ອງໜຶ່ງທີ່ຈະຖືກປິດ ມາກັບບ່າວຍາວ ບໍ່ເຫັນນ້ອງທົງ. ກະມາມື້ນີ້ບໍ່ຮູ້ວ່າຊິເຫັນຫຼືບໍ່ ຫຼືຈັ່ງໃດນີ້ ພີ່ນ້ອງເນາະ. ມາເບິ່ງ ຊ່ຳຊິວ່າກັບໝູ່ບ້ານ ເປັນໝູ່ບ້ານໜຶ່ງ ເປັນທີ່ວ່າເປັນແບບຢ່າງທີ່ດີເດ້ພີ່ນ້ອງ ເປັນແບບຢ່າງທີ່ດີໃຫ້ຄົນອື່ນໆໄດ້ເຫັນນະ ເພາະວ່າເຂດໝູ່ບ້ານສາຍບຸນແທບຈະວ່າເປັນເຂດແລກໆເລີຍທີ່ໄດ້ຮັບການຊ່ວຍເຫຼືອ ເປັນເຮືອນດິນເຮືອນຫຍັງນີ້ນະ ແລ້ວກະການຊ່ວຍເຫຼືອຢູ່ນີ້ກະມີໝູ່ບ້ານຫຼາຍຫຼັງ ສາມຫຼັງ ສີ່ຫຼັງ ຫ້າຫຼັງ ແຕ່ກໍບໍ່ເຄີຍໄດ້ຍິນເຂົາເຈົ້າວ່າຊິຂາຍ ປະກາດຂາຍ ປະກາດຫຍັງບໍ່ ເຂົາເຈົ້າກະຢູ່ພັກຂອງເຂົາເຈົ້າໄປ ມີຫຍັງກະຫາຢູ່ຫາກິນໄປ ຄ່ຳມາແລ້ວກະມານອນຊີ້ນະ ຍັງບໍ່ໄດ້ເຄີຍໄດ້ຍິນຂ່າວວ່າບໍ່ດີ. ແຕ່ວ່າໝູ່ບ້ານອື່ນໆກໍບໍ່ ເຮົາກໍບໍ່ຄ່ອຍໄດ້ຍິນປານໃດດອກ ແຕ່ວ່າມັນດົນໆຊິໄດ້ຍິນຫັ້ນນະ ເຂດທີ່ເຮົາຊ່ອຍມາຫັ້ນນະ ພີ່ນ້ອງ ກໍບໍ່ໄດ້ມີວ່າຈະປະກາດຂາຍບ້ານຂາຍອີ່ຫຍັງຕ່າງໆ ບໍ່ດອກ ບໍ່ມີນະພີ່ນ້ອງເນາະ ຫາກໍຊິໄດ້ຍິນນີ້ແຫຼະ ແບບວ່າເຫິງໆ ເຮົາຈັ່ງໄດ້ຍິນເທື່ອໜຶ່ງຫັ້ນນະ ກໍຖືວ່າເປັນໝູ່ບ້ານໜຶ່ງທີ່ເປັນແບບຢ່າງທີ່ດີໃຫ້ກັບຫຼາຍໆຄົນໄດ້ເຫັນ ເຮົາຊ່ອຍມາແລ້ວກໍ ໂອ້ຍ ດົນແລ້ວເດ້ 2-3 ປີແລ້ວເດ້ນີ້ 2 ປີ 3 ປີ 4 ປີແລ້ວ ຈັກເຂົາເຈົ້າກໍຢູ່ກັນປົກກະຕິນີ້ແຫຼະ ແລ້ວພີ່ນ້ອງເນາະ ວ່າເຈດຕະນາຜູ້ໃຫຍ່ເພິ່ນຊ່ອຍກໍໃຫ້ໄດ້ຢູ່ນະ ຢູ່ຊົ່ວລູກຊົ່ວຫຼານໄປ ຢູ່ບໍ່ແລະນ້ອງທົງບາດນີ້ ແຕ່ວ່າກໍເຫັນລົດຢູ່ເດ້ ພີ່ນ້ອງເນາະ ໄປລົງໄປເບິ່ງກ່ອນ. ອຶບ ຢະ ອຶບ ຢະ ອຶບ ຢະ. ຫົວເລາະ ຮະ ແມ່ນຫຍັງເກາະ? ແນວນັ້ນບໍ? ເບິ່ງຫຍັງເອື້ອຍ? ເຈົ້ານະຕິດຕາມຄລິບເຮົາ. ເປັນຈັ່ງໃດ ບໍ່ໃຫ້ຖ່າຍຄລິບບໍ່? ຮະ? ບໍ່ໃຫ້ຖ່າຍກໍບໍ່ເຂົ້າ. ບໍ່ ຕິເຂົາຕິດຕາມຄລິບ ຢ້ານວ່າເນາະ. ອໍ ຕິດຕາມຄລິບກໍຢູ່. ມາເປີດປະຕູໃຫ້ແດ່ຊະ ຄັນໃຫ້ເຂົ້າກະ ໃຫ້ແລ້ວ ໃຫ້ເຂົ້າ. ເອົາ ແມ່ນຫຍັງເນາະ ມາແລ້ວຂາຍ. ເອົາ ມັນກໍເຈົ້າຂອງບ້ານກໍຕ້ອງອອກມາເຊີນລະຫວາ ແຕ່ເກົ່າ ເຊີນໃຫ້ເຂົ້າລະຫວາ. ໂດຍ ໂດຍ ເອົາ ສະບາຍດີເດີ. ສະບາຍດີເອື້ອຍ. ໂດຍ ສະບາຍດີ. ເລີກວຽກຄ່ຳ. ເອົາ ເຂົ້າມາດ່ວນ. ມາຢາມຊື່ໆນີ້ແຫຼະ ມາຢາມ. ສະບາຍດີເດີ. ສະບາຍດີ. ກິນເຂົ້າແລງແລ້ວບໍ່? ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ຍຳແລ້ວອື່ນເລີຍ. ຍຳແລ້ວກໍອື່ນເລີຍ. ໂດຍ. ເລີຍ ສະໂລແກນ. ຜູ້ນັ້ນຢູ່ບໍ່? ໂອ້ ນ້ອງທຸງບໍ່? ຢູ່ບໍ່? ໂອ້ ຄືບໍ່ເຫັນຫວາ? ເອົາ ຄືເຫັນລົດຈອດຢູ່. ໂອ້ ລົດນ້ອງລິນ. ລົດນ້ອງລິນບໍ່ນະ? ໂດຍ. ລົດນ້ອງລິນ. ເອົ້າ ຄືບໍ່ຢູ່ຈັກເທື່ອເກາະ? ມາແລ້ວບໍ່ເຫັນເພິ່ນຢູ່. ບ້ານຫຼັງນັ້ນ ຫຼັງຕອນນັ້ນແຫຼະ ຫຼັງແລກເລີຍນະ. ໂດຍ. ທີ່ເຮັດໃນຍ່ານນີ້. ໂອ້ ສະບາຍດີເດີ ອັນຜູ້ມືອັນຕາກ້ອງ. ໃຜນີ້? ນ້ອງເມກ. ນ້ອງເມກ. ໃຄຢູ່ຊັ້ນນະ. ຈື່ຢູ່. ຮູ້ຈັກຢູ່. ໂດຍ. ບໍ່ມີປ້າຍຕິດປະກາດຂາຍປະກາດຫຍັງຕິ? ບໍ່ ບໍ່ມີໃດ. ຮະ? ເອີ ບໍ່ມີ ບໍ່ມີໃດ ບໍ່ມີ. ເວົ້າຂ້າງນີ້ເດ້. ບໍ່ ບໍ່ມີນະ. ແຕ່ກ່ອນ 450,000 ໄປຈັກ. ໃສ ບໍ່ມີນະ. ຕອນນີ້ 350,000 ຕອນນີ້ຄັນວ່າ. ໂອ້ຍ ບໍ່ມີນະ. ຮະ? 250,000 ບໍ່? ໂອ້ຍ ເວົ້າໄປແຫຼະນັ້ນນະ. ບໍ່ ສົມບັດ ບໍ່ມີນະ ນີ້ຊິຕິດປ້າຍຂາຍ ບໍ່ມີນະ. ຄັນເລກກອງເຕີມັນມີຢູ່ ກອງເຕີໄຟມີ. ບໍ່ມີນະ. ໂອ້ຍ ໄມ່ໃຊ່ຫາແນວເຮົາ ເພື່ອງົງແລ້ວບັດນີ້. ວ່າຫຍອກ ວ່າຫຍອກໄປຊື່ ວ່າຫຍອກໄປຊື່. ຊິຕົກໃຈເນາະວ່າ. ຕົກໃຈເລີຍເນາະ ວ່າແນວວ່າຕິດປ້າຍ. ໄດ້ຂ່າວຢູ່ລະວ່າ ໄດ້ຍິນຂ່າວຢູ່ລະວ່າ. ໂດຍ. ໄດ້ຍິນຂ່າວຢູ່. ແລ້ວກໍຢ່າຫາ ບໍ່ແມ່ນຂອງເຮົາ ເຮົາບໍ່ເຮັດດອກແບບນີ້ ເພື່ອຊິຫາໄດ້ສ່ຳນີ້ກໍພໍງ່າຍໆເນາະ. ບໍ່ຮູ້ແຫຼະເຮົາຕົວນີ້. ບໍ່ໄດ້ ບໍ່ຂາຍໄດ້. ເຂົາກໍ ແຕ່ແລກຄັນເຂົາຄິດແນວນັ້ນ ແຕ່ວ່າຄັນເຂົາຄິດແບບນັ້ນ ເຂົາຄືບໍ່ຂາຍດອກ. ບໍ່ ເອື້ອຍນີ້ບໍ່ຂາຍ. ບໍ່ຂາຍ. ຖາມນີ້ ເຄີຍມີຄວາມຄິດບໍ່? ບໍ່. ຢາກຂາຍບໍ່? ຢ້ານວ່າແບບວ່າບາງທີມັນຂະມັງ ມັນບໍ່ມີເງິນໃຊ້ເງິນຈ່າຍ ແບບຈຳເປັນນີ້ນະ ແບບນອນຄິດເອົາ ແຮງ ແຮງເຕັມໂຕນະ ຊິໄປຂາຍ ບໍ່ມີດອກ. ໄປຫາໄດ້ກວ່ານະ ຫາຢູ່ຄູ່ມື້ນີ້ກໍຍັງ ບໍ່ເຄີຍຄິດແນວນັ້ນດອກ. ບໍ່ເຄີຍຄິດແນວນັ້ນດອກ. ດີ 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 ດີ. ບໍ່ເຄີຍ ແບບວ່າເພິ່ນ ແບບວ່າອັນຜູ້ໃຫຍ່ເພິ່ນຊ່ອຍມາກໍບໍ່ເຄີຍເປັນອັນນີ້ ບໍ່ເຄີຍຊ່ອຍ ບໍ່ເຄີຍອັນນັ້ນດອກ ບໍ່ເຄີຍຊິວ່າຊິຄິດວ່າຈະຂາຍນັ້ນ ບໍ່ຄິດ. ສຸດຍອດ ສຸດຍອດ. ບໍ່ເຄີຍຄິດ. ບັກສິບເລີຍ. ແຕ່ວ່າຄັນໄປດາວໂຫຼດກໍຍັງຫາດ້ວຍນຳກຳປັ້ນ. ຫາດ້ວຍກຳປັ້ນ ໄປປຸ້ນເອົາຕ່ອຍຄົນ. ບໍ່ໄດ້ ບໍ່ແມ່ນນະ. ເອົ້າ ກໍໄປຫາໜ້ອຍ ໄປຫາເງິນຫາຄຳ ເສຍເງິນລົດ ເງິນລົດຍັງໄດ້ສາ. ບໍ່ເຄີຍຄິດຈັ່ງຊັ້ນດອກ ຍັງໄດ້ສາ. ກໍໂອເຄ ພີ່ນ້ອງເອີຍເນາະ. ບໍ່ເຄີຍຄິດແນວນັ້ນ. ບໍ່ໄດ້ຍິນຂ່າວດອກ ແຖວນີ້ຍັງໂອເຄຢູ່. ຄັນຍົກຕົວຢ່າງ ຄັນວ່າເຮົາບໍ່ຢູ່ກະ ຄັນເຮົາກະຊິບໍ່ຢູ່ອີ່ຫຼີນະ ເຮົາຍົກໃຫ້ຜູ້ອື່ນຢູ່ຊີ້ນະ ມັນຊິເປັນບຸນກຸສົນຕໍ່ໄປ ເພາະວ່າມັນເປັນການໃຫ້ຕໍ່ໆກັນຢູ່ຫັ້ນນະ. ແລ້ວເຮົາມາຂາຍບັດນີ້ ມັນເຂົ້າຕົນ ບັດນີ້ມັນບໍ່ຄັກເລີຍ. ບໍ່ຄິດດອກ. ບໍ່ຄັກເລີຍ. ຂ້ອຍບໍ່ເຄີຍຄິດດອກ. ຄືຍົກຕົວຢ່າງວ່າ ເອື້ອຍວ່າ ເອື້ອຍຢາກໄປຢູ່ທາງອື່ນ ຢາກໄປຢູ່ທາງອື່ນ ສົມມຸດ ເຮົາສົມມຸດຫັ້ນນະ ເອື້ອຍວ່າມີແຜນໄປຢູ່ທາງອື່ນແຫຼະ ເອື້ອຍສົ່ງມາບອກເຮົາເດີ ເອື້ອຍບໍ່ຢູ່ແລ້ວເດີ ເອື້ອຍຂໍຍົກເຮືອນນີ້ໃຫ້ຄົນອື່ນ ອີ່ຫຍັງຊີ້ນະ ແລ້ວເຮົາກະຫາໃຫ້ຄົນລຳບາກຂາດແຄນອື່ນໆມາຢູ່ຕໍ່. ບໍ່ເຄີຍຄິດດອກ. ສົມມຸດຫັ້ນນະ ພີ່ນ້ອງ ໄຄກວ່າແບບເຮົາຂາຍ ເຮົາຂາຍແລ້ວເຮົາເອົາເງິນເຂົ້າກະເປົາຕົວເອງ ອັນນັ້ນນະ ມັນກະ ບໍ່ເຄີຍຄິດແບບນັ້ນດອກ. ແຕ່ດາວໂຫຼດກໍຍັງວ່າຫາດ້ວຍລຳແຂ້ງ ແບບວ່າໄປເຮັດວຽກຫັ້ນນະ ໃນໃຈເຮົາຢາກໄດ້ລົດຫັ້ນນະ ແຕ່ວ່າສະເພາະໂຕນີ້ຫັ້ນນະ. ຄັນມີອັນ FC ທັງຫຼາຍກໍຊ່ອຍເຫຼືອກໍສາທຸບຸນຄຸນເນາະ ເລື່ອງການງວດລົດກໍໄດ້ ກໍຍັງຢູ່ປີໜຶ່ງ. ຈະໄດ້ເກາະ ຈະໄດ້ເກາະ ລົດຄັນໃດ ມາພີ້ ມາພີ້ມາ ເຈົ້າດາວລົດແມ່ນບໍ່? ແມ່ນ ຫາດ້ວຍນ້ຳແຂງຕົວເອງ ຫາ ບໍ່ໄດ້ຂີ່ ບໍ່ມີອັນຂີ່ລົດໄປຫາຕະຫຼອກຕະຫຼາດແດ່. ນັ້ນແຫຼະ ໂຕນີ້ແຫຼະ ໂຕອັນ 72 ນີ້ແຫຼະພີ່ນ້ອງ ໂຕນີ້ແຫຼະ ຫາດ້ວຍກຳປັ້ນນີ້ແຫຼະ. ມື້ແລງນີ້ຊິອອກນີ້. ແມ່ນ ເຮົາຫາດ້ວຍໂຕນີ້ແຫຼະ ບໍລີ. 7221. ແມ່ນ. ເລກຫຍັງ 21 ນີ້? ເລກງູນີ້. 72 ເດ້. ເລກງູ ຊຸນອັນໜຶ່ງ ເລກໜຶ່ງແອນ. ເອົາ ສະບາຍດີ ເພິ່ນໃຫ້ກິນເຂົ້າ. ມາເບິ່ງໃນກັບເຂົ້າລາວນີ້ພີ່ນ້ອງ ໂອ້ ມາພໍ້ພາເຂົ້າພໍດີເລີຍ ອ້າຍສົມບັດ ຜູ້ນີ້ສາມີລາວຜູ້ນີ້ ໂອ້ ອາຫານຫຼັກເປັນແຈ່ວ ເບິ່ງໃນມິກ ໂອ້ ສະເພາະຈັ່ງຫຸ່ນດີນີ້ແຫຼະນີ້ ກະບາດເຈົ້າ ເຖິງຊິບໍ່ມີເງິນກິນ ຊື້ກິນເຂົ້າກໍຢ່າ ບໍ່ມີຄຳວ່າຂາຍບ້ານແມ່ນບໍ່? ບໍ່. ໂອເຄ ສິບເລີຍ ສິບເລີຍ. ບໍ່ມີແລ້ວນີ້ນະ. ບໍ່ຂາຍ. ລາວອົດຢາກ ລາວກິນນີ້ໄດ໋ພີ່ນ້ອງ ຂະໜາດຕິບເຂົ້າລາວເບິ່ງນີ້ ຂໍໂທດ ພີ່ມານັ່ງພີ້ ເອີຍ ມານັ່ງພີ້. ແຕ່ບໍ່ມີເງິນຊື້ກັບເຂົ້າ ກໍບໍ່ເຄີຍກະປະກາດຂາຍບອກຂາຍບ້ານເນາະ ພີ່ນ້ອງເອີຍ. ເຮົາພື້ນງວດລົດກະດາວ ໄປດາວແລ້ວກໍຍັງຊິຫາດ້ວຍນ້ຳແຂງ. ເອົາໝີ່ແລ້ວໄປລວກເອົາ. ເອົາໝີ່ໄປລວກ. ບໍ່ໄດ້ມີແບບຫຍັງມາຝາກເລີຍເອີຍ. ໂດຍ. ເອົາໝີ່ໄປລວກກິນສອງຄົນເດີ. ໂດຍ ໂດຍ. ພໍໄດ້ຢາກໄດ້ແຈ່ວ ໄດ້ກິນໄດ້ຫຍ້ຳ. ໂດຍ. ຕື່ມ ຕື່ມ ຕື່ມ. ໂດຍ. ກໍແວະມາຢາມເຮົາກໍໄດ້ ໂດຍ ບໍ່ແມ່ນວ່າມາປັ່ນກະແສອີ່ຫຍັງດອກພີ່ນ້ອງ. ບໍ່ແລ້ວ. ແວະມາຢາມ ແລ້ວກໍຢາກໃຫ້ພີ່ນ້ອງເຫັນເປັນແບບຢ່າງທີ່ດີຂອງເຂດຊ່ວຍເຫຼືອທີ່ເຮົາຊ່ວຍເຫຼືອຢູ່ນະ. ໂດຍ. ຄືນີ້ກໍເປັນອີກເຂດໜຶ່ງທີ່ ໂດຍ ບໍລີຊ່ອຍມາກັບມືແຫຼະ ຫຼັງນີ້ ໂດຍ ກໍເຮັດໃຫ້ລາວຢູ່ສອງຜົວເມຍລາວ. ໂດຍ. ແຕ່ຊິບໍ່ມີກິນກໍບໍ່ເຄີຍດອກ ປະກາດຊິຂາຍບອກຂາຍບ້ານ ບໍ່ເຄີຍ ບໍ່ເຄີຍມີ ພີ່ນ້ອງເອີຍ. ແຕ່ວ່າໄດ້ເບິ່ງຄລິບເຂົາເຈົ້າຢູ່ເນາະ. ໄດ້ເບິ່ງ. ຮູ້ຈັກເພິ່ນຢູ່ບໍ່ ນ້ອງຜູ້ນະ? ນ້ອງເມນະ. ຮູ້ຈັກແຕ່ນ້ອຍຈົນເຖົ້າໃຫຍ່. ແຮ່ງເວົ້າໄປເລື້ອຍໆ. ແຕ່ແມ່ລາວນັ້ນຊື່ແໝ່ມ ຮູ້ຈັກກັບແມ່ລາວ ພໍ່ກໍຊື່ນາ. ຮູ້ຈັກກັນຢູ່ໃສ? ຮູ້ຈັກກັນແຕ່ຄາວຢູ່ກອງຂີ້ເຫຍື້ອ. ຢູ່ກອງຂີ້ເຫຍື້ອນຳກັນພຸ້ນແຫຼະ. ແມ່ນ ຮູ້ຈັກຢູ່. ທີ່ໄປທີ່ມາຂອງນ້ອງເມນີ້ ຮູ້ຢູ່. ຮູ້ຈັກກັນແຫຼະ ແລະເຫັນຂ່າວແບບນັ້ນແຫຼະ ຮູ້ສຶກຈັ່ງໃດ? ຕົກໃຈ. ຕົກໃຈ ແບບວ່າບໍ່ເຄີຍຄິດວ່າຊິ ຄືເຮັດແນວນັ້ນ ຄືເຮັດແນວນັ້ນນະ ແບບວ່າເຮົາຊິບໍ່ມີກະ ເຮົາກະບໍ່ເຄີຍວ່າຊິເຮັດແນວນັ້ນນະ. ແຕ່ວ່າພື້ນເນາະ ພີ່ເກສາກໍບໍ່ມີແນວກິນ ກໍບໍ່ເຄີຍປະກາດຂາຍບ້ານ ກໍຈ້ຳແຈ່ວກັບລວກຜັກ. ແບບອັນນີ້ແບບວ່າເຮົາມາແບບບັງເອີນ ແລ້ວແບບວ່າ ໂດຍ ບໍ່ໄດ້ນັດລາວກ່ອນນະພີ່ນ້ອງ ມາເຫັນແບບລາວນັ່ງກິນນີ້ ຈ້ຳແຈ່ວກັບຜັກພໍດີເລີຍເດນີ້ນະ. ໂດຍ. ເອີຍ. ເລີກວຽກເລີກງານມາກໍບໍ່ມີແນວກິນ ກໍເກັບຜັກໃນແຈຫົວມາລວກ. ເຊົ້າກໍອັນ ມີປາອັນນັ້ນ ປາແດກຕອນໃຫຍ່ ແລ້ວກໍຊິເຮັດອັນຄົວໄປກິນຢູ່ໂຮງງານນີ້ແຫຼະ ຈົ່ງຊາດາມເງິນເດືອນຫັ້ນນະ. ປາແດກຕອນໃຫຍ່. ນັ້ນແຫຼະ ໄດ້ວ່າບໍ່ເຄີຍດອກຊິເຮັດແນວນັ້ນ ບໍ່ເຄີຍມີດອກ ປະຫວັດຂອງອັນທັງສອງຄົນ ບໍ່ເຄີຍເຮັດແນວນັ້ນດອກ. ຄັນວ່າຢາກໄດ້ແບບວ່າເປັນຂອງຕົວເອງນີ້ແຫຼະ ພານະອັນນີ້ແຫຼະ. ຢາກໄດ້ລົດນີ້. ແມ່ນ ກໍຊິດາວນັ້ນ. ຍັງຢູ່ ຍັງຢູ່ປີໜຶ່ງ. ຍັງປີໜຶ່ງ. ປີໜຶ່ງ. ຍັງຈັກລ້ານ ທັງເບິດເລີຍ? ທັງໝົດເລີຍ. ງວດຈັກລ້ານ? ຖອກປະມານ 1,600,000 ກັບ 41,000 ເນາະ. ໂອ້ໂຫ. ຖອກແຕ່ລະເດືອນ. ໂອເຄ ເບິ່ງ 1,600,000. ແມ່ນ. 10 ເດືອນກະ 16 ລ້ານ. ໂດຍ. ມັນ 30 ງວດເດ້ລົດຄັນນີ້ ໄດ້ 10 16 17 18 ມໍ່ໆ 20 ລ້ານພຸ້ນເດ້ເນາະ. ແມ່ນນະ. ຈ່າຍໄປແລ້ວປະມານ 20 ກວ່າລ້ານ. 20 ກວ່າລ້ານຈ່າຍໄປ. ຄັນຜ່ອນບໍ່ທັນ ບໍ່ນັ້ນເພິ່ນມາຍຶດໄດ້ນີ້ເນາະ. ແມ່ນ. ຍຶດຄືນ. ແຕ່ວ່າອັນ ອົດຊາໄປນີ້ແຫຼະ ຢາກໄດ້ຊະ. ເຮົາຢາກໄດ້ເດ້. ລົດຄັນເກົ່າມັນຕາຍຕິ? ແມ່ນ ມັນຕາຍ ແບບວ່າມັນອອກທາງໃຫຍ່ ແບບວ່າມັນແບບ ເວລາເຮົາຢາກລ້ຽວ ມັນກໍລ້ຽວບໍ່ໄດ້ ແບບວ່າມັນຢຸດໂລດ ມັນມອດໂລດ ເປັນໄດ. ມອດຈຶກໂລດແລ້ວກໍແລ້ວ ເວລາເຮົາຈະຂ້າມທາງກໍຂ້າມຍາກ ມອດຈຶກ. ແມ່ນ. ລົດ 10 ລໍ້ມາພໍແຮງເດ້ ກາງທາງເນາະ. ແມ່ນແຫຼະ. ແຕ່ກີ້ຢູ່ນຳກັນບໍ່ກັບເຂົາ ນ້ອງເມເພິ່ນ? ແຕ່ຄາວແຕ່ກີ້ກໍຢູ່ເນາະ ຢູ່ເຝົ້າຖ່ານນຳກັນເນາະ. ແມ່ນ. ແຕ່ກີ້ເຂົາຢູ່ຫຼັກ 9 ຮູ້ຈັກກັບເພິ່ນຢູ່. ໂອເຄ ໂອເຄ. ແຕ່ວ່າຮູ້ຈັກຮອດແມ່ລາວ ແມ່ລາວນະຊື່ແມ່ມ ແລ້ວກໍພໍ່ລາວຜູ້ໃຫ້ກຳເນີດນະຊື່ນາ. ແຕ່ວ່າພໍ່ ບ້ານເກີດຂອງພໍ່ລາວນະຢູ່ຫຼວງພະບາງ. ຮູ້ຈັກຄັກແນ່ອີ່ຫຼີ ເນາະ ແມ່ນບໍ່? ຢູ່ເມືອງກາສີເນາະ. ໂອ້ ບ້ານບ່າວນາເນາະ. ບ້ານຫຍັງ? ລືມເດີ ບ້ານລາວນາດ ລືມແຫຼະ. ບ້ານແມ່ອີແມ່ ບ້ານເຊຕາມວກ. ເຊຕາມວກ ເຊຕາມວກເມືອງພີນ. ບ້ານປ້ານ້ອງ. ແມ່ອີແມ່ ບ້ານອີແມ່ນ້ອງ. ຮູ້ຈັກຢູ່. ໂດຍ. ບັດໄດ້ຍິນຂ່າວ ບັດນີ້ເຮົາກໍຮູ້ສຶກ ແຕ່ທາງຜູ້ໃຫຍ່ເພິ່ນຊ່ອຍມາເນາະ. ເຮົາກໍ ຄັນແມ່ນພໍ່ເຖົ້າຂອງອັນ ສາມີແມ່ນອັນພໍ່ນາ. ລຸງພັນ. ກະຢ່າແຫຼະ ກໍບໍ່ຢາກຕອກຢ້ຳນ້ອງເພິ່ນຫຼາຍນະ. ແມ່ນ ເພິ່ນກໍອາດຈະຄິດຕັດສິນໃຈຜິດພາດໄປແດ່ ແລ້ວກໍຢ່າ ແລ້ວກໍ ແມ່ນເດ້. ມີແຕ່ຕອນນີ້ກໍຫຼາຍຄົນກໍຢາກໃຫ້ເພິ່ນນັ້ນອອກມາຂໍໂທດ ອອກມາຂໍໂທດສັງຄົມທີ່ໄດ້ເຮັດແບບນັ້ນໄປຫັ້ນນະ ແລ້ວກໍມັນກໍບໍ່ງາມຫັ້ນແຫຼະເນາະ ມັນເປັນພາບບໍ່ງາມ ແລ້ວກໍເພິ່ນໃຊ້ວາຈາແບບ ບໍ່ ເຫັນແລ້ວກໍມັນແບບ ມັນຮັບບໍ່ໄດ້ເລີຍເນາະ. ແບບກ້າວຮ້າວແຮງຫັ້ນນະ ຫຼາຍຄົນກໍຮັບບໍ່ໄດ້ ແບບມັນ ມີແຕ່ຢາກໃຫ້ເພິ່ນອອກມາຂໍໂທດສັງຄົມຫັ້ນແຫຼະ ຖ້າເປັນໄປໄດ້ນະພີ່ນ້ອງ. ແຕ່ວ່າເຮືອນຫຼັງນັ້ນເພິ່ນກໍບໍ່ມີສິດຂາຍຢູ່ແລ້ວ ຂາຍບໍ່ໄດ້. ແຕ່ວ່າຂ້ອຍກໍຮູ້ສຶກ ມັນກໍຮູ້ສຶກທາງເພິ່ນຜູ້ເຮັດແດ່. ແລ້ວກໍແມ່ຮັກຂອງອັນແມ່ໜູຄຳສອນບໍ ເພິ່ນ ໂດຍ ຊ່ອຍເຫຼືອ. ໂດຍ ໂດຍ. ໂອ້ ອັນນັ້ນກະ ອັນນັ້ນກະເສຍໃຈແທນແມ່ໜູຄຳສອນຄືກັນ ຂ້ອຍກໍໄດ້. ບໍ່ແມ່ນນັ້ນບໍ? ບໍ່ ແມ່ໜູຄຳສອນບໍ່ຊ່ອຍ? ກະຊ່ອຍເລີຍ ຊ່ອຍ ເຮົາກໍບໍ່ຮູ້ຄືກັນເດ້ ເຮົາບໍ່ແມ່ນຄົນຊ່ອຍ. ຊ່ອຍໃຜ? ຊ່ອຍນ້ອງເມ. ແມ່ໜູຄຳສອນກໍມີສ່ວນຄືກັນ ມີສ່ວນ. ເພິ່ນກໍຊ່ອຍຄືກັນບໍ? ແມ່ນ. ເພາະມາທາງສາວບຸນເດ້ ສາວບຸນ ສາວບຸນມາ. ແມ່ບຸນມາບ້ານເຮົາ ນີ້ ມັນຊື້ດິນຊື້ຫຍັງ ແມ່ນອັນແມ່ນ້ອຍກັບພໍ່ມອນບໍ? ກໍຫຼາຍຄົນຊ່ອຍ ຄືວ່າຫັ້ນແຫຼະ. ເຂົາຊື້ດິນແມ່ນ້ອຍກັບພໍ່ມອນ ເພື່ອມັນຊິເປັນເຮືອນຫຼັງໜຶ່ງຫັ້ນນະ ພີ່ນ້ອງ ຄືພີ່ນ້ອງຮູ້ຫັ້ນແຫຼະ. ຄືຍົກຕົວຢ່າງເນາະ ເຮົາບໍ່ແມ່ນເລືອດແມ່ນຢາງ ເພິ່ນກໍຍັງຊ່ອຍເຮົາໄດ້. ແມ່ນ ສ່ຳນີ້ນະ. ແມ່ນ ແມ່ນ ແມ່ນ. ຂ້ອຍກໍບໍ່ເຄີຍເຮັດອັນນັ້ນວ່າ ວ່າອັນນັ້ນກໍຢ່າເນາະ ແລ້ວກໍຜິດພາດໄປແຫຼະເນາະ. ມັນຜິດພາດແລ້ວກໍບໍ່ເປັນຫຍັງ ທຸກຄົນພ້ອມທີ່ຈະໃຫ້ອະໄພນະ. ແມ່ນ. ຖ້າວ່າເພິ່ນແບບວ່າຍອມຮັບຜິດແລ້ວມາຂໍໂທດກໍບໍ່ເປັນຫຍັງ ກໍບໍ່ວ່າກັນໃນສ່ວນນັ້ນກໍມັນ ຂ້ອຍກໍພູມໃຈທີ່ວ່າໄດ້ເຮືອນຢູ່ ກໍເຮົາກໍໄປຫາຢູ່ຫາ ເຮົາໄປຫາເຮັດວຽກ ເຮົາກໍສະບາຍຢູ່. ຫາກກໍພໍໃຈແຫຼະ ມັນໃກ້ກັບວັດກັບວານະ ເວລາອັນບຸນຫໍ່ຂອງເຂົາພໍໄດ້ໄປຫັ້ນນະ. ເວລາທຸກວັນສຽງວັນສິນກໍຂ້ອຍກໍໄປຢູ່ ໄປກາບໄປໄຫວ້ຢູ່. ເຮົາບໍ່ຢູ່ກໍໃຫ້ລູກໃຫ້ຫຼານເຮົາຢູ່ ເຮືອນມັນຊິເພງ່າຍໆເນາະ. ມັນບໍ່ໄດ້ເພເດ້ ຮູ້ຫັ້ນແຫຼະພີ່ນ້ອງ. ເຈົ້າຊິຢູ່ສ່ຳໃດ. ແມ່ນລະ. ແຕ່ວ່າລາວນະບໍ່ມີລູກເດ້ພີ່ນ້ອງ ລາວບໍ່ໄດ້ມີລູກ ລາວຢູ່ສອງເຖົ້າລະ. FC ຢາກຊ່ອຍອັນເລື່ອງເອົາອອກທຶນ ຢາກໄດ້ລູກກະ ຮະ ມີບໍ່? ຢາກແລ້ວ. ເຮັດແບບໃດ? ເອົ້າ ເຫັນວ່າຍັງມີຜູ້ຢາກທານລູກທານເຕົ້າມາກໍມາພີ້ເດີ ຊິເກັບລ້ຽງ. ໂອ້ ຄວາມໝາຍວ່າຄົນໃດລ້ຽງລູກບໍ່ໄຫວແລ້ວຊິມາລ້ຽງຊ່ອຍ. ແມ່ນ. ຊິມາລ້ຽງຊ່ອຍ ຊິກຸ້ມຢູ່ດອກ. ເຈົ້າ ເຈົ້າ. ເນາະ ພໍໄດ້ອັນອະນາຄົດ ພໍໄດ້ມີອັນຜູ້ເບິ່ງອະນາຄົດ. ກຸ້ມບໍ່? ກຸ້ມ ຄູ່ມື້ນັ້ນເດັກນ້ອຍມັນລ້ຽງໃຫຍ່ໄວເດີ ຄູ່ມື້ນີ້. ຢາກໄດ້ລູກບໍ່ເຈົ້າກະ? ຢາກໄດ້ແຫຼະ ຢາກໄດ້ຜູ້ມີອັນມາຕັ້ງນ້ຳຕັ້ງໃນໃສ່ປາກຢູ່ນະ ມີຢາກໄດ້ນະ ນີ້ໆນະ. ຜູ້ຊາຍຜູ້ຍິງ? ຜູ້ຊາຍຜູ້ຍິງເອົາໝົດ. ພໍໄດ້ຜູ້ມີຜູ້ມາຢູ່ເຮືອນຕໍ່ໄປເນາະ. ແມ່ນ. ອະນາຄົດ ອະນາຄົດ. ສົມມຸດວ່າເຈົ້າບໍ່ຢູ່ນີ້ ໃຜຊິຢູ່ບາດ? ແມ່ນ. ອະນາຄົດແມ່ນບໍ່ອ້າຍ? ແມ່ນ. ວັນໜຶ່ງເຮົາກໍຕ້ອງບໍ່ຢູ່ ແມ່ນ ໃຜກໍ ເຮົາເອງກໍບໍ່ໄດ້ຢູ່ໃນໂລກໃບນີ້ແລ້ວເດ້. ແມ່ນນະ. ເຖົ້າໂອບໍ່ພຸ້ນຫຼາຍຟ້າຫຼາຍປີໄປນະ. ແມ່ນນະ. ໃຜຊິມາສືບຕໍ່? ແມ່ນ. ຫາກັນມີຜູ້ວ່າອັນ ຢ່າວ່າແບບວ່າລ້ຽງລູກບໍ່ກອດບໍ່ຫຸ້ມຫັ້ນນະ ແບບວ່າອັນມີຢູ່ຜູ້ຈະເກັບລ້ຽງເຮົານະ. ເອົ້າ ນີ້ແຫຼະເນາະ ອະນາຄົດຂ້າງໜ້າ ເດັກນ້ອຍ ລ້ຽງເດັກນ້ອຍຄູ່ມື້ນັ້ນໃຫຍ່ໄວຄືຫຍັງ. ແມ່ນໆໆ ຊາຍກໍໄດ້ ຜູ້ຍິງກໍໄດ້ເນາະ. ແມ່ນ. ຢາກໄດ້ ບັດເຖົ້າມາພໍມີຜູ້ຕັ້ງນ້ຳໃສ່ປາກກໍມີ. ແມ່ນຫັ້ນແຫຼະ. ແມ່ນແຫຼະ. ຢາກໄດ້ເລີຍ. ຕ່າງຄົນຕ່າງເຖົ້າ ບໍ່ມີໃຜເບິ່ງໃຜເດ້ເນາະ. ແມ່ນ ນັ້ນແຫຼະ. ນີ້ລາວກໍບໍ່ໄດ້ແຂງແຮງເດ້ນີ້ພີ່ນ້ອງນີ້ ລາວຂັບລົດຂັບລາງໄດ້ຢູ່ ໄປສົ່ງໄດ້ຢູ່ ໄປສົ່ງ ແບບວ່າໄປຮັບໄປສົ່ງ. ກໍຮັກແພງກັນເຈົ້າກັນເນາະ. ໂອ້ຍ ມີລູກກໍຍັງຮັກແພງ. ເອີຍ ມີເນັ້ນສຽງອີກເດ້ ໂອ້ຍ. ເອົ້າ ກໍຍັງຮັກຍັງແພງກັນຢູ່ເນາະ ຈັ່ງໃດບໍ່ມີລູກກໍໄດ້ ບໍ່ເຄີຍຜິດ ບໍ່ເຄີຍເລວກັນໃດ. ບໍ່ ບໍ່. ໂອ້ ແຕ່ມີອັນອຸປະສັກກໍບໍ່ເຄີຍຜິດເລວກັນ. ພ້ອມສູ້ໄປນຳກັນ ສູ້ໄປນຳກັນ ເລີຍ. ຈົນວ່າຈັກໜ້ອຍນ້ຳໄປຖ້າຈົນປາພື້ນ ຫົວເລາະ. ເຮັດງານເຈົ້າກະ ໂດຍ ຄູ່ມື້ນີ້ ແຕ່ວ່າຜູ້ນີ້ບໍ່ໄດ້ເຮັດ. ບໍ່ ແບບວ່າ ໄປສົ່ງເມຍ ໄປສົ່ງ ໄປຮັບໄປສົ່ງຊື່ ໆ ຢູ່ຕະຫຼາດໂລກຫັ້ນ. ແມ່ນ. ເຮັດງານຢູ່ຫັ້ນ. ແມ່ນ. ແລ້ວກໍມາຜ່ອນງວດລົດ. ແມ່ນ. ໄດ້ເງິນເດືອນເທົ່າໃດເຈົ້າເອື້ອຍ? ເດືອນ ຄັນວ່າຄັນບໍ່ຂາດກະ ບໍ່ຂາດໄດ້ຢູ່ 3 ລ້ານ 5. ງວດລົດລ້ານຫົກ. ລ້ານຫົກ. ມັນເຫຼືອລ້ານປາຍບໍ່? ເຫຼືອຢູ່ລ້ານປາຍ. ຕ້ອງອົດອອມອີກຈັ່ງຊິເກັບໄດ້ເນາະ. ແມ່ນ. ບັດນີ້ປີປາຍ ຍັງຢູ່ປີປາຍ ເດືອນ 5 ກໍວິດແລ້ວ ລົດລາວ. ອົດທົນ ອົດທົນ ບໍ່ເໜືອຄວາມພະຍາຍາມເຮົາດອກ. ໂດຍ. ເຮົາເຮັດຊຸມື້ ຊຸມື້ມັນຫາກ ໂດຍ ວິດໄປເອງເນາະ ໂດຍ ບັດນີ້ເນາະ. ໂດຍ. ເພາະວ່າກະຄືເຄີຍເວົ້າໄວ້ ເຮົາເຄີຍເວົ້າໄວ້ຫັ້ນແຫຼະ. ໂດຍ. ດິນເພິ່ນຊື້ໃຫ້ ເຮືອນເພິ່ນເຮັດໃຫ້. ໂດຍ. ຕໍ່ໄປເຮົາຕ້ອງຢືນດ້ວຍລຳແຂ້ງລຳຂາໂຕເຮົາເອງເດ້. ໂດຍ. ມັນກໍເປັນແບບນີ້ຢູ່ແລ້ວເດ້ ພີ່ນ້ອງເອີຍເນາະ. ໂດຍ. ຕາມຫຼັກການມັນກໍຄືອັນນັ້ນນີ້ຢູ່ແລ້ວ. ແມ່ນ. ໝ່ອງພັກໝ່ອງນອນ ໝ່ອງຢູ່ໝ່ອງເຊົາ ນ້ຳໃນຟືນໄຟເພິ່ນເຂົ້າໃຫ້ເບິດແລ້ວ. ແມ່ນ. ກະຕໍ່ໄປເຮົາກໍຢູ່ຂອງເຮົາໄປນີ້ແຫຼະ ຊີ້ແຫຼະ ໃຊ້ຊີວິດໄປ. ໂດຍ. ບໍ່ມີແນວກິນກໍກິນຜັກກິນຫຍ້າໄປຊີ້ແຫຼະ ພີ່ນ້ອງເຫັນແລ້ວ. ເອົ້າ ກໍເປັນບົ້ງຫຍັງໄດ້ຊະ ເປັນບົ້ງມັນກໍຕ້ອງກິນຜັກແດ່ເນາະ. ຢ້ຽມ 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 ສຸດຍອດ ຊົມເຊີຍ ຊົມເຊີຍ. ຜູ້ນີ້ຢູ່ບໍ່ນີ້ ຜູ້ນີ້? ຢູ່. ຢູ່ກັບໃຜນີ້ ຢູ່ເບິດເລີຍຫັ້ນບໍ່? ໂດຍ. ແມ່ນ້ອງໂຊກ ລູກເຕົ້າ. ອັນນີ້ກໍເບົາລີຄືກັນນີ້ພີ່ນ້ອງ ຫ້າມເຮັດໃຫ້ ຫຼັງນີ້ກໍຫຼັງໜຶ່ງນີ້. ໂດຍ. ແລ້ວກໍລຸງເຮີມນີ້ມາສົມທົບກັນແຕ່ກ່ອນ. ແລ້ວກໍຫຍັບໄປຝັ່ງພຸ້ນເປັນເຮືອນນ້ອງທົງ ຫຼັງແລກຫຼັງນະ. ໂດຍ. ກໍຖັດມາຝັ່ງພີ້ ເຮືອນເອື້ອຍຫຼ້າ ເຮືອນເອື້ອຍຫຼ້ານີ້. ໂດຍ. ຈັກໃຜຢູ່ຕອນນີ້? ໂອ້ ລາວໄປເບິ່ງແມ່ ແມ່ລາວກໍ ປາ ແມ່ປ່ວຍ ປາເຂົ້າໄດ້ເປັນເດືອນນີ້ເນາະ. ອາຍາ ປາເຂົ້າຫາກໍໄດ້ ໄດ້ອາທິດໜຶ່ງ ສອງທິດ ໄດ້ອາທິດໜຶ່ງແລ້ວ ອາທິດໜຶ່ງ ບໍ່ກິນເຂົ້າແລ້ວ ບໍ່ກິນເຂົ້າ ອັນນີ້ຈ່ອຍໝົດ ອັນນີ້ເຫັນແຕ່ກະດູກ. ເອົ້າ ຊ່າງວ່າແຕ່ບໍ່ໄຫວແລ້ວບໍ່? ເລີ່ມບໍ່ໄຫວແລ້ວເນາະ. ໂຮງໝໍເຂົາກໍຮັບບໍ່ທັນເດ້ ເຂົາບໍ່ຮັບບໍ່ໄຫວເດ້. ໂຮງໝໍເຂົາຮັບບໍ່ໄດ້ ເຂົາຮັບບໍ່ໄດ້ ແລ້ວເຂົາສົ່ງມານອນເຮືອນ. ໂອ້ຍ ແບບວ່າ ຈ່ອຍແຮງກໍໄດ້ ຈົນເປັນທິດແລ້ວເນາະ ປາເຂົ້າ ແຕ່ຄົນເຮົາກໍຍັງປາເຂົ້າໄດ້ມື້ໜຶ່ງກໍຍັງວ່າຊິລົງ. ໂອ້ ຄົບແລ້ວເຕີບ. ແມ່ນ. ແນວນັ້ນແລ້ວ. ໂດຍ. ໄປປະກ່ອນ. ໂດຍ. ຊິໄປຢ້ຽມເຮືອນເອື້ອຍລາວນີ້ກ່ອນໜ້ອຍໜຶ່ງ. ໂດຍ. ຈັ່ງໃດກໍຈັ່ງ ເອົາບໍ່ໝາກລະເບີດ? ເອົາຢູ່. ຈັກໜ້ອຍມັນແຕກຈະຄໍໄດ້ຊະ ໄດ້ຊະ. ເອົາໄປຊື້ນ້ຳເຢັນໆກິນ. ໂດຍ ຂອບມຸກຂອບໃຈຫຼາຍໆເດີ. ໂດຍ ໃຫ້ຢູ່ດີມີແຮງເດີເຈົ້າເດີ. ໃຫ້ຖືກເລກຈັກຕື້ລ້ານ. ຕື້ລ້ານ. ໂດຍ. ປາດເອີຍ. ໂດຍ ເອົາ 36 ຕື້ ສະຫວ່າງໜຶ່ງນີ້ກໍພໍແລ້ວ. ເອົາຕື້ໜຶ່ງເນາະ. ຕື້ໜຶ່ງກ່ອນກໍໄດ້. ຕື້ໜຶ່ງ. ເອົາຕື້ໜຶ່ງກ່ອນກໍໄດ້. ໃຈເຢັນໆ. ໂດຍ. ດຽວຊິມາຂູດເລກນຳຢູ່ ຝາກນ້ອງເພິ່ນຊື້ຢູ່ນີ້ ຕື້ໜຶ່ງ. ໂດຍ. ຂໍໂທດ ປົດໄມເຮົານີ້. ເອົ້າ ປົດເດີ ໝາກລະເບີດນີ້. ຈັ່ງນັ້ນມັນແຕກຈະຄໍ. ຢູ່ດີມີແຮງເດີ. ໂດຍ ແນວນັ້ນແລ້ວ ຈັ່ງໃດກໍ ໂດຍ ຈັ່ງຄ່ອຍວ່າກັນ. ໂດຍ. ຢູ່ເຢັນເປັນສຸກ. ໂດຍ. ໄປແລ້ວ. ໂດຍ. ບາຍບາຍ. ສະບາຍດີ. ຄັກໆໆ ຜ່ອນລົດຜ່ອນລາງ. ຢູ່ຕຸກ ເຂົ້າໄປຢ້ຽມໄດ້ບໍ່ເຮືອນ? ຮະ? ຢ້ານວ່າລັອກເຮືອນແຫຼະ. ມາ ແຕ່ຜູ້ນີ້ຄືຊິບໍ່ຢູ່ນ້ອງເນາະ. ເມືອເຮືອນເມຍບໍ່ໄດ້. ເອີ ໂອ້ ລົມເຢັນຄັກອີ່ຫຼີເນາະ ບັດນີ້ເນາະ. ເອີ ກົກໝາກຕະກົບຢູ່ໜ້າບ້ານ. ໂຕ ເຮັດຫຍັງຢູ່ນີ້? ກຳລັງເຮັດຫຍັງກິນນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ສະບາຍດີເດີ ເດີ. ໂດຍ ສະບາຍດີ. ໂອ້ ເອີ ດີແຮງ. ມີນ້ອງບໍ່? ບໍ່. ຫົວເລາະ ເອີ ບໍ່ມີ. ໄຂມັນຄືເຮົາຊື່ໆນີ້ບໍ່? ແມ່ນ. ໂອ້ ຢ້ານວ່າມີນ້ອງອີກຊະດອກ. ໄຂມັນ ເປັນໃດ ຢູ່ດີມີແຮງ? ຢູ່ດີມີແຮງຢູ່. ໂດຍ ສະບາຍດີຢູ່ບໍ່? ໃຜ? ລຸງເຮີມ. ລຸງເຮີມຢູ່ເຊໂປນພຸ້ນດຽວນີ້. ເພິ່ນກະຢູ່ດີມີແຮງ ເພິ່ນໄປຖ່າຍຄລິບຢູ່ພຸ້ນ. ບໍ່ຕຽງ ຢູ່ດີມີແຮງເບິດຢູ່. ແຮງກະພໍດີຕົ້ມໜໍ່ໄມ້ມ້ຽນໝົກ ເຮັດໝົກໜໍ່ໄມ້. ໜໍ່ໄມ້ຫຍັງຄັກແທ້? ໜໍ່ໄມ້ນັ້ນ ໜໍ່ໄມ້ກິນຊຸ່ມ. ມັນຄວັນ ມັນອັບ ມັນແດງ ຮ້ອນ. ໃຊ່ ໂອ້ຍ ເຮັດຄືຫຼາຍແທ້ ໜ້ອຍດຽວ. ໂອ້ຍ ກິນຫຼາຍກິນ. ເອີ ອັນນີ້ກໍກະຕັອບແຕ່ເຮົາຊື້ພຸ້ນບໍ່ນີ້? ແຕ່ຊຸມເຮົາຊື້ພຸ້ນບໍ່ນີ້? ແມ່ນ. ຍັງຢູ່ເດ້ພີ່ນ້ອງເນາະ. ຍັງຢູ່ ຊາແມ່ນຢູ່ ພໍປວກຂຶ້ນແລ້ວກໍເອົາລີນໃສ່. ບໍ່? ປວກມັນຂຶ້ນເດ້ ແລ້ວກໍລີນໃສ່ຕີນເສົາ. ຕີນເສົາ. ເອົາ ສະບາຍດີ ສະບາຍດີຫຳ. ຈະຖ້ວມຮອດແມ່ເລີຍເນາະ ຜູ້ນີ້ກໍໄດ້. ເອີ ມາຢືນຢູ່ ມາຢືນຮຽງແມ່ເບິ່ງໜ້ອຍໜຶ່ງ ເບິ່ງດູໜ້ອຍໜຶ່ງ. ເອີ ປາດໂທ້ ຊົງຜົມຍາວເລີຍ ຕັດໄປຕັດ. ເພິ່ນໄດ້ແນວໃຜຄືສູງຄັກແທ້? ພໍ່. ເອີ ນ້ຳຝົນເດ້ ນ້ຳຝົນກໍຄືກັນ. ນ້ຳຝົນກັບເພິ່ນ ເພິ່ນເປັນລູກ ກັບໝານະ ຄັນເປັນລູກບ່າວຍາວຄືຢູ່ ພີ່ນ້ອງ ສູງເດ້. ຢູ່ເດັກນ້ອຍເດັກຫຍັງຢູ່ໃນເຮືອນຫັ້ນແຫຼະຕິ ແຊວໆຢູ່ເນາະ. ອ້າຍເພິ່ນເມືອບ້ານ ຍັງບໍ່ໄດ້ມາຢູ່ບໍ່ທົ່ງນະ? ມາມື້ຄືນນີ້ ມາແລ້ວເມືອໃໝ່ອີກ. ແມ່ນ ເມືອມື້ຄືນນີ້. ເອີ ເມືອ ເມືອຈອບລູກ ເປັນ ອັນນັ້ນກໍຍັງບໍ່ໄດ້ກໍ່ອອກເລີຍບໍ່ເຈົ້າກະ? ຍັງ ຍັງຄືເກົ່າຫັ້ນເລີຍຫັ້ນເນາະ. ຍັງ ເບິ່ງກະຈູດຖ່ານ ເບິ່ງກະຈູດຖ່ານ. ຊິມານັ່ງພີ້ກໍໄດ້ ມານັ່ງລົງຈັກໜ່ອຍ ຊິກະປະກະປະລະ ແວະມາຢາມໜ້ອຍໜຶ່ງ. ເອີ ໝ່ອງນັ່ງບໍ່ນີ້? ບໍ່ຮັກບໍ່? ວ່າດອກຫາມ ບໍ່ແມ່ນນະເຮີ້ຍ ອັນນີ້ນະ. ລະວັງກະລຶກ ລະວັງກະລຶກ. ໃສຄືນັ່ງຕ່ຳແທ້ ເຫັນວ່າກໍໄດ້. ນັ່ງນີ້ແຫຼະ. ເຮັດຫຍັງຢູ່ເອື້ອຍຄູ່ມື້ນີ້? ປູກເຄື່ອງປູກຄືເກົ່າ ປູກຜັກປູກຫຍ້າ ປູກຫົວສີໄຄທາງຫຼັງບ້ານ. ເອົາ ຄວາມໝາຍເຈົ້າບໍ່ໄດ້ໄປເຮັດງານເຮັດຫຍັງບໍ່? ມີແຕ່ເພິ່ນກັບພໍ່ ມີກັບພໍ່ ຜູ້ນີ້ໄປ ໄປກັບພໍ່ ກັບພໍ່ເພິ່ນ. ປູກເຄື່ອງເຮັດວຽກ. ມາຖາມຢູ່ຕອນນະ ຢູ່ເຮືອນນ້ອງທົ່ງ ເພິ່ນວ່າເພິ່ນຢາກໂຮມເງິນຢາກໄດ້ລົດຈັກ ເພິ່ນວ່າເກັບເງິນຢາກໄດ້ລົດຈັກ ເຮົາຢາກໄດ້ລົດຈັກ ເພິ່ນວ່າ. ລົດຈັກ ມາແຕ່ກີ້ນັ້ນນ້ອຍໆໜຶ່ງເດ້ນ້ອງເອີຍ ນ້ອຍໆໜຶ່ງ ຊ່ວງບ່າວມາຊ່ອຍນະ ມາບັດນີ້ບັກສູງໆໜຶ່ງ ມີຢູ່ຄລິບເກົ່າ. ເຜີໄປອີກໜ້ອຍໜຶ່ງ ເອົາເມຍແລ້ວຈັກໜ້ອຍນີ້. ແຊບບໍ່ໄດ້ດົນວ່າ 3 ປີເນາະ. 3-4 ປີໜຶ່ງ. ສາມບໍ່? 4 ປີເລີຍເດ້. ເອົາ 4 ປີແລ້ວບໍ່ເຫັນ. ແຕ່ວ່າກະ ເອີ ກະເປັນຕາຢູ່ຢູ່ເນາະ ນຳອັນເຮືອນເອື້ອຍເພິ່ນກະ ພວກໝາກຕະກົບ. ໃນຮົ່ມນັ້ນແຫຼະ ມັນເປັນຮົ່ມ ແລ້ວກະມັນມີຕົ້ນໄມ້ລ້ອມຮອບເລີຍນະ ເຮືອນລາວ ມັນກະແບບ ໂອເຄຢູ່ ໂອເຄຢູ່. ປູກໝາກມີ້ໝາກມ່ວງ. ເອີ ລ້ຽງໄປມີແຕ່ກົກໝາກມີ້ໝາກມ່ວງ. ໃຫຍ່ມັນເປັນໝາກມີ້ ກຳລັງເປັນໝາກມີ້. ມ່ວງຍັງມ່ວງ. ຄັນວ່າປະໃຫ້ມັນແຫ້ງເລີຍ ມັນກະ ມັນໂລ່ງເລີຍ ມັນກະແບບໜຶ່ງຢູ່ ພີ່ນ້ອງເອີຍເນາະ. ດິນນີ້ກໍຊິປານໆກັນ ມັນເປັນດິນຈັດສັນເດ້ ດິນເອື້ອຍຫຼ້າເອື້ອຍສາລຽງກັນເລີຍນະ ນີ້ພີ່ນ້ອງເນາະ. ອັນເຮືອນຊານບໍ່ໄດ້ຮົ່ວບໍ່ໄດ້ຫຍັງຕິ? ບໍ່ ຂຶ້ນຢາຕະກີ້ມັນຮົ່ວ ຂຶ້ນຊື້ອັນນັ້ນມາຢາແລ້ວກໍບໍ່ໄດ້ຮົ່ວເລີຍ ຕາມການເວລາແຫຼະ. ມັນກະ ແປງໄປນຳຫັ້ນແຫຼະ ເຮືອນບໍ່ລີກໍຍັງຮົ່ວ ຫຼາຍຟ້າຫຼາຍປີ. ພີ່ນ້ອງເອີຍ ກໍມາຢາມ ບໍ່ໄດ້ມີຫຍັງມາຝາກນະ ອ້າຍກໍມີລາວໄວ້ລວກສູ່ນ້ອງກິນເດີ. ເອົາ ໃຊ້ນ້ອງຂອງນ້ອງທົງເດ້? ຢູ່ໃນ ເອົາຫ້ອງມານີ້ດູ ນ້ອງຫຼ້ານ້ອຍ ມານີ້ດູນາງ. ອ້າຍຊິເອົານີ້ໃຫ້ ຄົນໃດ? ເອົ້າ ຜີຂອງກ້ອຍ ເຮົາມັກເວົ້າເພິ່ນຕະກີ້ ຜີຂອງກ້ອຍນ້ອຍ. ສະບາຍດີດູລູກ ສະບາຍດີດູ. ຜູ້ນີ້ຊື່ຫຍັງກໍ ເຮົາລືມເລີຍ. ເອນ້ອຍ ເອນ້ອຍ ທ້າວເອນ້ອຍ. ນາງ ນີ້ມີລະບໍ່ ເອົາໃຫ້ ພີ່ນ້ອງທົງລະວ່ານີ້. ແມ່ນ. ຫົວຄືຫຍຸ້ມແທ້ລູກ. ຖືຍາແດ່ລູກ. ອັນນີ້ ຂອບໃຈເດີ ຂອບໃຈ. ໂອເຄ ອັນນີ້ບໍ່ໃຫ້ເຈົ້າເດີນີ້ເດີ. ບໍ່ມີຫຍັງມາຝາກ ໄວ້ກິນມື້ແລງ. ພໍ່ຍັງບໍ່ມາ ພໍ່ໂອ. ພໍ່ເຮັດຫຍັງຫາພໍ່? ໄປຮັບເມົາພິເສດຢູ່ອັນ ອີຫຍັງເກາະ ໂຮງສີ. ແບກເຂົ້າ? ບໍ່ ໄປເທ ມື້ໜຶ່ງ 400,000. ອໍ ກໍ່ໂຮງສີ ເຮັດໂຮງສີຢູ່. ເທພື້ນ ເທພື້ນ. ທາງໄປບ້ານໝາກດົງຢາງນີ້ ບ່ອນດຽວ. ໂດຍ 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 ໂດຍ. ເພິ່ນຮັບ 10 ມື້ນະຢູ່ຫັ້ນ ແລ້ວກໍມາເຮັດໂຮງງານດິນບລັອກຄືເກົ່າ. ຜູ້ນີ້ໄປເຮັດກັບພໍ່ບໍ່? ແມ່ນ. ໄປຢູ່ດິນບລັອກກັບພໍ່ຫັ້ນ. ໄດ້ຈັກແສນລະ? ຍັງ ຕັ້ງແຕ່ຢູ່ພຸ້ນກະບໍ່ໄດ້ໄປວຽກແລ້ວ ເພາະວ່າພໍ່ໄປທາງພຸ້ນ ທາງໄປທາງພຸ້ນກະບໍ່ໄດ້ໄປເລີຍບັດນີ້. ກິນບໍ່? ກະເບິດ. ໄດ້ແຕ່ໂທລະສັບ ສັ່ງໂທລະສັບກໍຍັງບໍ່ໄດ້. ໂທລະສັບ ໂທລະສັບກໍບໍ່ມີ. ຍັງກຳລັງສັ່ງຢູ່ ຫາກວ່າຍັງ ມັນຍັງບໍ່ໄດ້ ຍັງບໍ່ໄດ້ ໄດ້ໂທລະສັບ. ສູ້ໆ ສູ້ໆ ເອົາຈັບໄປແລ້ວໄດ້ ໃຫ້ໄປລວກກິນ. ພີ່ທັງເລີຍ ລວກກິນໂລດ. ມີໄດ້ຫັ້ນໃດ. ເອົາ ຈະກິນ ຈະກິນ. ມີຫຍັງເພິ່ນວ່າ ແຊບ ແຊບໃດ. ກລ້ວຍລູກ. ເອົານ້ຳຮ້ອນ ນ້ຳຮ້ອນລວກໃສ່ໂລດ. ແລ້ວກໍແມ່ນ ນ້ອງຫຼ້ານ້ອຍ ເອົາມືມ້ຽນມາລູກ. ກະຢູ່ນີ້ກັບລູກລາວ ແລ້ວກະແຊຢູ່ນີ້ແຫຼະ ຫຼາຍຟ້າຫຼາຍປີ. ເຮືອນອ້າຍຕຸກບໍ່ເປັນຫຼັງສຸດທ້າຍ ຄືເຮືອນອ້າຍສາຫວາ? ເຮືອນອ້າຍສາຕິ ທີ່ວ່າເຮັດແລ້ວນຳຫຼັງ ເຮືອນອ້າຍສາເນາະ. ແຕ່ວ່າເຮືອນນີ້ຂະໜາດສ່ຳໆກັນນະ ລຽງໆກັນໄປ ພີ່ນ້ອງ. ເຮືອນໄລ່ກັນ. ແມ່ນໆ ໆ ແລ້ວໄລ່ໆກັນ ຫຼັງກັນ ດຳໜ້ອຍຊື່ນະ. ກະຮົ່ມລື່ນ ນ້ຳໄຟກະໂອເຄຢູ່ຕິ? ແມ່ນ ສະດວກສະບາຍ ສະດວກສະບາຍຄືເກົ່າຢູ່ເນາະ. ກະຄ່າໄຟກໍບໍ່ໄດ້ພໍແພງດອກ ເດືອນໜຶ່ງ 20 ປາຍພັນ. ເພາະວ່າໃຊ້ດອກໄຟກໍຫ້າດອກຄືເກົ່າຫັ້ນແຫຼະ ແຕ່ວ່າໃຊ້ກໍຫາມອດ ແລ້ວເຮົາໃຊ້ແຕ່ຫ້ອງນ້ຳ ຍາມ ບັດນອນນີ້ມອດເບິດເລີຍ. ແມ່ນ ໃຊ້ແຕ່ຫ້ອງນ້ຳ ແລ້ວກໍຍາມຫ້ອງນ້ຳ ແລ້ວກໍມີແຕ່ໄດນ້ຳ. ບໍ່ເປືອງ ທຳມະດາ 20 ປາຍພັນ ເຮືອນເຮົາເປັນລ້ານເດືອນ 3 ເດືອນໄປຈ່າຍເທື່ອໜຶ່ງ. 3 ເດືອນເສຍຢູ່ 110 ປາຍພັນ 3 ເດືອນຈະໄປຈ່າຍ ເພາະມັນກະເທີນ ແລ່ນໄປພຸ້ນ ໃນເມືອງພຸ້ນ ທາງຕະຫຼາດໃຫຍ່ພຸ້ນ. ແນວໆ ແລ້ວໄປປ້າກ່ອນ ໂດຍ ຢູ່ດີມີແຮງເດີ ເອື້ອຍເດີ ເດີຫຳເດີ ເອົາໄວ້ຊື້ຂະໜົມສູ່ນ້ອງກິນ ເອົາ ຂອບໃຈ ເອົາໄວ້ໃຫ້ແມ່ຊື້ຂະໜົມສູ່ນ້ອງກິນ ໄວ້ຊື້ຢາຊື້ກິນ. ອ້າຍເຈົ້າບໍ່ຢູ່ບໍ່ລູກ? ມື້ໃດເພິ່ນມາບັດນີ້? ວ່າ 3-4 ມື້ວ່າຊັ້ນ. ແລ້ວນອນນຳໃຜນີ້? ນອນນຳເອື້ອຍລິນເພິ່ນ. ຢູ່ກັບສະລິນ. ໂອເຄ ໄປແລ້ວເດີເອື້ອຍເດີ ຢູ່ດີມີແຮງເດີ ມີໂອກາດຊິມາຢາມໃໝ່ເດີຫຳເດີ. ຂອບໃຈ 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 ເດີ ລ່ຳລວຍ ລ່ຳລວຍ ເຮັງໆ ເດີ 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 ໄປລະ ໄປລະ ປອດໄພເດີ. ໂອເຄ ໄປ ໄປ ນ້ອງໄປ. ໂອ້ ຫົກບໍ່ເລີຍເນາະ. ນີ້ຫຼັງແລກ ຫຼັງແລກແລະເຮືອນທົງ ແຕ່ວ່າບໍ່ຢູ່ ເຈົ້າຂອງບໍ່ຢູ່ ໃຫ້ນ້ອງຢູ່ ກໍບໍ່ອຶດດອກຄົນຢູ່ນະ ເພາະວ່ານ້ອງເພິ່ນຫຼາຍຄົນ ແລ້ວກະເຮືອນຫຼັງນັ້ນ ເຮືອນເອື້ອຍຫຼ້າລາວບໍ່ຢູ່ ວ່າແມ່ປ່ວຍໜັກນີ້ກະໄປໂຮງໝໍພຸ້ນວ່າຊັ້ນ ແລ້ວກະເຮືອນເອື້ອຍສາ ເຮືອນເອື້ອຍຕຸກ ພີ່ນ້ອງເອີຍເນາະ ກໍເປັນໝູ່ບ້ານ ຄືບໍລີເວົ້າຫັ້ນແຫຼະ ເປັນໝູ່ບ້ານແລກໆເລີຍ ແຕ່ວ່າເປັນໝູ່ບ້ານທີ່ບໍ່ມີການປະກາດຂາຍ ຍັງບໍ່ໄດ້ເຄີຍມີເນາະ ແຕ່ວ່າທາງອື່ນກໍບໍ່ຄ່ອຍມີດອກທີ່ເຮົາເຮັດມາ ແຕ່ວ່າມັນເປັນແຄ່ຈຸດເລັກໆ ຈຸດນ້ອຍໆທີ່ແບບວ່າມັນມີກະແສຂຶ້ນມາແລ້ວ ສັງຄົມກະໂຫໄປເບິ່ງຫັ້ນນະ ໄປເບິ່ງແບບວ່າ ໄປເບິ່ງມັນແນວບໍ່ດີ ແນວດຣາມາ ເຮົາມັກຢູ່ແລ້ວເດ້ ໃຜກໍຢາກເບິ່ງຫັ້ນນະ ແຕ່ແນວດີໆແບບວ່າກໍບໍ່ປານໃດ ກໍແລ້ວແຕ່ ແຕ່ວ່າສ່ວນຫຼາຍມັນມີຄວາມຜິດພາດໜ້ອຍໜຶ່ງ ແຕ່ຄົນກໍບຶ້ມໄປທາງນັ້ນເລີຍນະ. ຈິງໆເຮົາເຮັດ ສົມມຸດວ່າຍົກຕົວຢ່າງ ເຮົາຊ່ອຍ 100 ຫຼັງ ມັນກໍຊິມີຢູ່ຈັກສອງສາມຫຼັງຊີ້ນະ ທີ່ແບບວ່າມັນເປັນເລື່ອງບໍ່ດີ ທີ່ວ່າຢາກຂາຍຢາກຫຍັງຫັ້ນນະ ທີ່ເຫຼືອກໍໂອເຄເບິດ ເຂົາເຈົ້າກໍຢູ່ ຄັນບໍ່ຢູ່ກໍໃຫ້ຄົນອື່ນຢູ່ ລູກຫຼານຢູ່ຊີ້ນະ ພີ່ນ້ອງເອີຍເນາະ. ເອົາ ໄປແລ້ວ ຢູ່ດີມີແຮງ ຈັ່ງໃດກໍຈັ່ງວ່າກັນ ເດີນທາງກ່ອນ. ສະບາຍດີ ບາຍບາຍ ພີ່ນ້ອງ.